ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງຫຼ້າເນາະ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ມາຫານ້ອງຫຼ້າອີກແລ້ວພີ່ນ້ອງເນາະ ມາຫານ້ອງຫຼ້າຕະຫຼອດ ນ້ອງຫຼ້າກໍຊິເບື່ອບ່າວນຶກແລ້ວນີ້. ບໍ່ ບໍ່ເບື່ອ ເບື່ອນະ ບໍ່ ບໍ່ລຳຄານນີ້ ບໍ່ ມາຫາຕະຫຼອດພີ່ນ້ອງເນາະ. ເອົ້າ ນ້ອງຫຼ້າທັກທາຍສະບາຍດີ FC ເດ້. ສະບາຍດີ FC ທຸກຄົນ. ໂດຍເນາະ ຄືບ່າວນຶກໄປໄຊຍະມາເນາະ ໄປຊື້ເຂົ້າໃຫ້ນ້ອງຫຼ້າເນາະ ມີ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທ ຝາກເງິນມາ 1 ລ້ານກີບເນາະ ໃຫ້ບ່າວນຶກນີ້ຊື້ເຂົ້າໃຫ້ນ້ອງຫຼ້າ 50 ໂລ. ແຕ່ວ່າເດີນທາງໄກແຮງພີ່ນ້ອງເນາະ ເຮົາກໍບໍ່ມີລົດໃຫຍ່ ບ່າວນຶກກໍເລີຍຊື້ເຂົ້າມາ 25 ໂລເນາະ. ໂລໜຶ່ງແມ່ນ 20,000 ກີບເນາະ ຄັນ 50 ໂລກໍ 1 ລ້ານ ແຕ່ອ້າຍນຶກຊື້ແຕ່ເຄິ່ງເປົາ ຫຼືວ່າ 25 ໂລ. ໂດຍ ໂລລະ 20,000 ເນາະ ເຂົ້າເຈົ້າ. ແຕ່ຢູ່ບ້ານຂອງນ້ອງຫຼ້ານີ້ບໍ່ຮູ້ວ່າໂລເທົ່າໃດ. ບໍ່ໄດ້ຊື້ ບໍ່ໄດ້ຊື້ຕາມ ຄືວ່າແພງຢູ່ເດ້ ໄດ້ຍິນເຂົາວ່າ ແພງຢູ່ ຢູ່ເມືອງພຽງກໍແພງຢູ່ ມີແຕ່ຢູ່ຕະຫຼາດໃຫຍ່ພຸ້ນແຫຼະ ມີແຕ່ໂລ 20,000. ໂດຍ ຖືກຢູ່ເນາະ. ດຽວຍົກເຂົ້າໃຫ້ນ້ອງຫຼ້າກ່ອນ ຍົກເອງໄດ້ບໍ່? ຍົກເອງ. ໂອ້ ມັນມີອັນເຄື່ອງອ້າຍນຶກເດ້ນີ້. ຊິເຮັດຄວັນ ນະ. ເອົາໄວ້ນີ້ກ່ອນກໍໄດ້ບໍ່? ອັນນີ້ ເອີຍ ອັນນີ້ກ່ອນ ອັນນີ້ກ່ອນ ໄວ້ນີ້ກ່ອນ ນະແນ່. ໝາບໍ່ກັດບໍ່? ໝານະບໍ່ກັດ. ໂອເຄ ຍ່ອຍ ແມ່ນຫຍັງກໍໜ້ອຍ ແມ່ນຫຍັງກໍ ວ່າຊິນັ່ງຕັ້ງ ນັ່ງຕົງນີ້ກໍໄດ້ ນັ່ງນີ້ກໍໄດ້ ນັ່ງນີ້ກໍໄດ້ ນັ່ງນຳແມ່ເຖົ້າກໍໄດ້. ໂດຍ ໄດ້ແບ່ງເງິນໃຫ້ແມ່ເຖົ້າບໍ່? ແບ່ງ ນາຍຊົງ ໃຫ້ຍ່າຊື້ຢູກຊື້ຢາກິນແດ່ເດີ. ດຽວ ໂດຍ ເງິນສົດຍັງເຫຼືອ 500,000 ເດີ. ຊື້ເຂົ້າ 500,000 25 ໂລ. ໂດຍ ອ່ະ ນ້ອງຫຼ້າ ຂອບໃຈເດີ. ໂດຍ ອວຍພອນໃຫ້ FC ຜູ້ໃຈບຸນເພິ່ນແດ່. ນ້ອງຫຼ້າຂໍອວຍພອນໃຫ້ຜູ້ໃຈດີຜູ້ໃຈບຸນ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ ສາທຸ. ສາທຸເນາະ. ນ້ອງຫຼ້າໄປເມືອງພຽງມານະ? ໂດຍ ແມ່ນ. ແລ້ວໄປເຮັດຫຍັງ? ໄປຊື້ເຄື່ອງ ໄປຊື້ເຄື່ອງ. ໂດຍ ຊື້ເຄື່ອງນຸ່ງນຳໝູ່. ອໍ ນ້ອງກໍຊື້ຫວາ? ບໍ່ ບໍ່ຊື້ ໄປນຳໝູ່ຊື່ໆ. ອໍ ໄປນຳໝູ່ຊື່. ໂດຍ ອໍ ຜູ້ໃດ ນ້ອງດວງໃຈ? ໂດຍ ແມ່ນ. ນ້ອງດວງໃຈເນາະ. ຊິຮອດບຸນກິນຈຽງແລ້ວເນາະ ເດືອນຫຍັງ? ເດືອນ 12 ບໍ່ ຫຼືວ່າເດືອນ 1? ໄທ ເດືອນ 12 ເດືອນ 12 ເນາະ. ທີ 28 29 ນີ້ເນາະ ແມ່ນບໍ່? ແມ່ນ. ໂອ້ ບຸນກິນຈຽງນີ້ຜູ້ສາວຄືຊິຫຼາຍເນາະ. ຫຼາຍຢູ່ ໃສ່ຊຸດມົ້ງ. ແມ່ນ. ໃສ່ຊຸດມົ້ງງາມໆ. ໂອ້ ແຮ່ງວ່າຢູ່ບ້ານຂອງນ້ອງຫຼ້ານີ້ຜູ້ສາວຫຼາຍພີ່ນ້ອງເອີຍ. ແມ່ນ. ບຸນກິນຈຽງ FC ທາງຝັ່ງໄທຢາກມາທ່ຽວມາຫຼິ້ນກໍສາມາດມາໄດ້ເນາະ ມາທາງດ່ານນີ້ ດ່ານທ່າລີນີ້ ອຳເພີທ່າລີ ຈັງຫວັດເລີຍນີ້ພີ່ນ້ອງ. ນີ້ອາກາດຮ້ອນແຮງພີ່ນ້ອງ. ນ້ອງຫຼ້າ ນ້ອງຫຼ້າມື້ນີ້ກໍງາມ ງາມຕະຫຼອດເວລາເນາະ. ກິນເຂົ້າແລ້ວບໍ່? ຍັງ. ຍັງບໍ່ໄດ້ກິນເທື່ອ. ບໍ່ຢາກບໍ່? ຮະ? ຢາກຢູ່. ຢາກຢູ່. ໂດຍ. ອ້າຍນຶກຍັງບໍ່ກິນເຂົ້າສວຍ. ບໍ່ກິນນະ. ຍັງ. ກິນຢູ່ນີ້ກໍໄດ້. ກິນຢູ່ນີ້ກໍໄດ້. ໂດຍ. ກິນຫຍັງຊັ້ນ? ກິນເຂົ້າ ກິນຕົ້ມໝີ່ນີ້ ແຕ່ວ່າໄປຕົ້ມເຮືອ. ມີ ມັນ ມີໂຕມື້ວານນີ້ອ້າຍເອົາມາ ເຕັມເປ້ໂພດ ເຕັມຖົງໂພດ ໃສ່ເຄື່ອງຫຼາຍໂພດ. ເລີຍບໍ່ໄດ້ເອົາມາ. ໂດຍ. FC ເພິ່ນຝາກມາແຕ່ໄທພຸ້ນ. ໂດຍ. ບັດນັ້ນຈຶ່ງເອົາມາໃຫ້ ມາຫານ້ອງຫຼ້າຕະຫຼອດແຫຼະບັດນີ້ ນ້ອງຫຼ້າກັບນ້ອງປາຍົງ. ໂດຍ. ນ້ອງຫຼ້າ ມື້ແລງນີ້ອອກແຮງງານແມ່ນບໍ່? ແມ່ນ. ເອົາ ມື້ວານນີ້ກໍອອກແຮງງານ? ມື້ວານນີ້ອອກແຮງງານລວມ ແຕ່ມື້ນີ້ອອກແຕ່ຫ້ອງນ້ອງນະ. ອໍ ເພາະວ່າມີພາລະເນາະ. ໂດຍ. ທາງການເດີນ ເຮົາຈະລົງພະລະ. ອາຈານຮ້າຍບໍ່? ອາຈານ ບໍ່ຮ້າຍ. ບໍ່ຮ້າຍ ໃຈດີ. ຜູ້ຍິງ ໂດຍ ຫຼືຜູ້ຊາຍ ອາຈານສອນ? ຜູ້ຊາຍ. ຜູ້ຊາຍນະ. ໂດຍ ຫຼໍ່ບໍ່? ທຳມະດາ. ທຳມະດາ ທຳມະດາອີກແລ້ວບັດນີ້. ຢູ່ໂຮງຮຽນນ້ອງຫຼ້າມີຈັກຊົນເຜົ່າເຂົ້າຮຽນຢູ່ນີ້? ຊົນເຜົ່ານະ ກະມີ ຊົນເຜົ່າມົ້ງ ຊົນເຜົ່າມົ້ງ ຊົນເຜົ່າໄປ. ໄປບໍ່ມີ. ມີແຕ່ລົວເນາະ. ແມ່ນ ມີແຕ່ຊົນເຜົ່າ ອີຫຍັງນະ ແລ້ວກໍເດີ ແລ້ວ ຊົນເຜົ່າມົ້ງ. ແມ່ນ. ຢູ່ຫ້ວຍຊາກມັນນ້ອງວ່າຊົນເຜົ່າຫຍັງ? ຮະ ຮູ້ບໍ່? ຮະ ບໍ່ ມັນກໍບໍ່ຮູ້ອີກ. ກໍຊົນເຜົ່າໄປ ຊົນເຜົ່າໄປ ຊົນເຜົ່າໄອນຶກ. ຊົນເຜົ່າໄອນຶກ ຊົນເຜົ່າໄປ ຫຼືວ່າຊົນເຜົ່າລວກກໍໄດ້ ລວກກໍໄດ້. ແຕ່ວ່າເຂົາຂຶ້ນຢູ່ໃນຕຳລາມັນຊົນເຜົ່າໄປ ຊົນເຜົ່າມົ້ງ ຊົນເຜົ່າໄປ ແລ້ວກໍລະລຸ່ມແມ່ນບໍ່? ແມ່ນ. ກະມຸແມ່ນບໍ່? ແມ່ນ. ສີ່ຊົນເຜົ່າເນາະ. ໂດຍ. ແຕ່ຊົນເຜົ່າມົ້ງນີ້ຫຼາຍກວ່າແມ່ນບໍ່? ແມ່ນ ຊົນເຜົ່າມົ້ງຫຼາຍກວ່າ. 70-80 ເປີເຊັນບໍ່? ແມ່ນ. ເງິນທີ່ເອົາໃຫ້ມື້ກ່ອນໝົດແລ້ວບໍ່? ຍັງ. ຍັງຈັກລ້ານ ຈັກແສນ? ຍັງ 700,000 ຢູ່. 700,000. ໂດຍ. ຊື້ຢູກຊື້ຢາໃຫ້ຍ່າແດ່ເດີ. ໂດຍ. ແມ່ວ່າ ຍ່າວ່າບໍ່ຄ່ອຍສະບາຍ. ຊື້ຂອງກິນອີ່ຫຍັງເດ້. ໂດຍ. ຊື້ແຕ່ຂອງຈຳເປັນ. ສິ່ງທີ່ຫ້າມກໍຊື້ແຕ່ເຫຼົ້າຊື້ເບຍກິນຫັ້ນແຫຼະ. ບໍ່. ຫ້າມບໍ່ໃຫ້ຊື້ເຫຼົ້າຊື້ເບຍກິນ. ໂດຍ. ນ້ອງຫຼ້າ ຖາມຕົງໆ ຕອນກາງຄືນນ້ອງມັກເລາະບໍ່? ບໍ່ ບໍ່ມັກ. ບໍ່ເລາະນະ. ໂດຍ. ຄັນບໍ່ມີບຸນມີງານນ້ອງບໍ່ໄປແມ່ນບໍ່? ໂດຍ ແມ່ນ. ບຸນກິນຈຽງກ່ອນເນາະ ເລາະກໍໄດ້ເນາະ ເລາະຢູ່ບ້ານເຮົາແມ່ນບໍ່? ແມ່ນ. ໄປເລາະກິນເບຍນະ. ບໍ່. ເອົາ ປົກກະຕິແລ້ວນ້ອງຫຼ້າກິນເບຍຢູ່ບໍ່? ກິນຢູ່ ກິນຢູ່ ຖ້າມີງານ. ອໍ ມີງານເນາະ. ໂດຍ. ດອງ ງານດອງ. ແມ່ນ. ຫຼືວ່າມີກິດຈະກຳຕ່າງໆ ຢູ່ພາຍໃນບ້ານ ຫຼືວ່າຢູ່ໃນໂຮງຮຽນ ຫຼືຫຍັງຕ່າງໆເນາະ. ໂດຍ. ຄືວັນຄູແຫ່ງຊາດ ຄັນອາຈານໃຫ້ກິນກໍກິນເນາະ. ໂດຍ. ອາຈານບໍ່ໃຫ້ກິນ ກິນແມ່ນຕັດຄະແນນໄດ໋ເນາະ ໄປຂຽນໃບສຳຫຼວດເອົາ. ແມ່ນ. ເຫຼົ້າເດ ເຫຼົ້າເດ? ເຫຼົ້ານະ ເຫຼົ້າບໍ່ຄ່ອຍມັກກິນນະ. ບໍ່ຄ່ອຍມັກກິນ ແຕ່ເຄີຍກິນຢູ່ແມ່ນບໍ່? ເຄີຍຢູ່. ກິນຢູ່. ເປັນຈັ່ງໃດນະ ແຊບບໍ່? ບໍ່. ກິນແລ້ວເປັນຈັ່ງໃດ? ມັນເປັນອັນນັ້ນນະ ມັນ ກິນແລ້ວເມົາ ເຫຼົ້າກິນແລ້ວເມົາ ເບຍກິນແລ້ວເມົາ ອັນນັ້ນ. ເປັນແນວໃດຊັ້ນນະ? ຮະ ກິນແລ້ວຢາກຫຼັບນີ້ ນ້ອງຫຼ້າ ກິນແລ້ວເປັນແນວໃດຊັ້ນນະ? ຮະ ນ້ອງວ່າເປັນຫຍັງເກາະ ມື້ກີ້ນະ? ນ້ອງຊິວ່າເປັນແນວໃດ? ກິນເຫຼົ້າຫັ້ນນະ. ຮະ? ເຫຼົ້ານີ້ກໍບໍ່ຄ່ອຍກິນດອກ ກິນແຕ່ໜ້ອຍໜຶ່ງ ກໍເຄີຍຊິນຢູ່ ແຕ່ວ່າມັນຮູ້ສຶກແບບ ອັນນັ້ນແຫຼະ ອ້າຍບໍ່ໄດ້ຖາມແນວນັ້ນ ອ້າຍຖາມວ່ານ້ອງກິນເຫຼົ້າ ຕອນນ້ອງເຄີຍກິນເຫຼົ້າ ແລ້ວບັດນີ້ມັນເປັນຈັ່ງໃດ? ຫຼັງຈາກກິນແລ້ວເປັນແນວໃດ? ວິນຫົວ. ວິນຫົວ ກໍແນ່ນອນຢູ່ແລ້ວ ວິນຫົວກໍເມົາຫັ້ນແຫຼະ. ເວົ້າລວມໆກໍເມົາຫັ້ນແຫຼະ. ໂດຍ. ຕົ້ມໄກ່ກິນບໍ່ເຮົາ? ອ້າຍນຶກຊື້ເຫຼົ້າມາ ຫາກໍເວົ້າເລື່ອງກິນເຫຼົ້າ ແຕ່ນ້ອງຫຼ້າວ່າບໍ່ມັກເຫຼົ້າຫຍັງ ບໍ່ນຶກວ່າຊິຊື້ເຫຼົ້າແລ້ວ ໃຫ້ນ້ອງຫຼ້າເປັນ ເອົາຂອງແກ້ມມາ ຕົ້ມໄກ່ໂຕໃຫຍ່ສ່ຳນີ້. ໂດຍ. ມີບໍ່ໄກ່ໃຫຍ່ສ່ຳນີ້? ບໍ່. ເປັນອາຫານ. ແມ່ນ. ນ້ອງຫຼ້າລ້ຽງອີ່ຫຍັງເດ? ລ້ຽງເປັດ ແລ້ວກໍໄກ່ ມີແຕ່ເປັດກັບໄກ່ຊື່ໆ. ອ້າວ ບໍ່ໄດ້ລ້ຽງຜູ້ບ່າວຕິ? ບໍ່. ໃຫ້ໝໍ ງົວຄວາຍເດ ມີບໍ່ນ້ອຍ? ບໍ່ ບໍ່ມີ. ບໍ່ໄດ້ລ້ຽງ ບໍ່ໄດ້ມີ. ໂດຍ. ປາເດ? ປານະ ລ້ຽງຢູ່. ລ້ຽງຢູ່. ໂດຍ. ລ້ຽງປານິນບໍ່? ປາດຸກ? ປານິນ. ປານິນ. ໂດຍ. ມາແລງລົງໜອງບໍ່? ຈະໄປຈັກໄດ້ຢູ່ບໍ່? ຈຳບໍ່ໄດ້ນະ ຊື້ມອງມາ. ໂດຍ. ຫຼືວ່າເອົາອັນມຸງອັນກວາດເອົາ. ໄດ້. ສອງຄົນຈັບສ່ວນນັ້ນຜູ້ໜຶ່ງ ຈັບສ່ວນນີ້ຄົນໜຶ່ງ ຈະກວາດໄປ. ເຄີຍບໍ່? ເຄີຍຢູ່ຕອນນ້ອຍ. ຕອນນ້ອຍ. ແມ່ນ. ອ້າຍກໍເຄີຍຢູ່. ໂດຍ. ບາງທີກໍໄປລັກປາເຂົາພຸ້ນນະ ຕອນນ້ອຍນະ ຕອນເດັກນ້ອຍບໍ່ຮູ້ຫຍັງແຫຼະ. ແມ່ນ. ຂີ້ດື້ສຸດ ບ່າວນຶກຕອນນ້ອຍພີ່ນ້ອງເນາະ. ລັກຂອງເຄື່ອງເຂົາເຈົ້ານີ້ເກັ່ງ ຕອນນ້ອຍ. ຂອງນ້ອງ ຫ້ອງຢູ່ບໍ່? ນ້ອງລະ ນ້ອງເຕັກອັນນີ້ບາດໜຶ່ງ ບາດນີ້ນີ້ ປັບ ໄດ້ແລ້ວ ບໍ່ເຕັກກໍໄດ້ ກົດຢູ່ນີ້ກໍໄດ້ ມັນຈະເຊື່ອມ ຈະຕັດສຽງລົບກວນ. ຈັກໂມງໄປໂຮງຮຽນ? 1 ໂມງປາຍ 40. 1 ໂມງປາຍ. ໂດຍ. ທັນຢູ່ເນາະ? ທັນຢູ່. ທັນຢູ່. ອັນນ້ອງຫຼ້າໄດ້ລົບຂະຫຍະຈາກໂທລະສັບແລ້ວ ອອກຈາກໂທລະສັບແລ້ວບໍ່? ນ້ອງຫຼ້ານະ ກໍຍັງເລີຍ. ຮະ? ຍັງເລີຍ. ຍັງ. ເຊົ້ານີ້ກໍມີເຮັດວຽກແດ່. ໃຫ້ເຂົາຄົນອື່ນຕັ້ງໃຫ້ກໍໄດ້ ເຂົາໜ້າຈະຕັ້ງລາຍໃຫ້ໄດ້ຢູ່ ເພາະວ່າ FC ທາງຝັ່ງໄທ ໂດຍ ຢາກແຊັດ ຢາກຄຸຍ ຢາກລົມດິນນ້ອງຫຼ້າຊັ້ນເນາະ. ໂດຍ. ຊ່ວຍເຫຼືອນ້ອງຫຼ້າ FC ຫຼາຍຄົນ ເພາະວ່ານ້ອງຫຼ້ານີ້ຄົນຮຽບຮ້ອຍດີ ນິໄສໃຈຄໍດີ. ໂດຍ. ໜ້າຮັກ ຍິ້ມແຍ້ມແຈ່ມໃສດີວ່າຊັ້ນເນາະ ຄົນໝັ່ນຂະຫຍັນ ຊ່ວຍວຽກຄອບຄົວ ຮັກແພງແບ່ງປັນ ອ້າຍເອື້ອຍນ້ອງພີ່ນ້ອງເນາະ. ແມ່ເຖົ້າກໍຢູ່ຫັ້ນຢູ່ເນາະ? ຢູ່. ເຖົ້າຜູ້ອັນພິການຕານະ. ໂດຍ. ນັ້ນແຫຼະ ຈຶ່ງໄປຢາມລາວອີກກ່ອນ. ໂດຍ. ບາງທີກໍກັບມາຕອນແລງອີກກໍບໍ່ຈັກ ຍັງບໍ່ຮູ້ເທື່ອ. ຕອນນີ້ຍັງຢ້ານບໍ່ທັນນະ. ແມ່ນ. ຟ້າວໄປພຸ້ນເດ້ ມີວຽກ. ອ້າຍຢາກໄປໃສຕໍ່? ອ້າຍມາແຕ່ໄຊຍະ ແລ້ວອ້າຍຊິກັບໄປມີວຽກຢູ່ບ້ານ. ໂດຍ. ກິນເຂົ້າເລີຍກໍໄດ້. ກິນເຂົ້ານະ? ຮະ? ໂດຍ. ຈັກນາທີ? ໜ້ອຍແທ້. ຄືວ່າລົມນ້ອງຫຼ້າບັກດົນໆ ແຕ່ວ່າ 13 ນາທີ. ນ້ອງຫຼ້າ. ໂດຍ. ກິນເຂົ້າກິນເລີຍ ໄປ. ກິນເລີຍ. ແຕ່ອ້າຍນຶກບໍ່ຢາກເທື່ອ. ອ້າວ. ເບິ່ງນ້ອງກິນ. ເບິ່ງນ້ອງກິນນະ. ຮະ? ໄປ. ຂະໜົມໜ້ອຍ ຂະໜົມ. ອ້າຍໃຫ້ຫຼານກິນກ່ອນກໍໄດ້ ມື້ແລງອ້າຍຈຶ່ງເອົາມາໃຫ້ອີກ ຄັນອ້າຍນຶກທັນໄດ້ມາ. ໂດຍ. ມ້ຽນເຮືອນ. ບໍ່ເປັນຫຍັງ ບໍ່ເປັນຫຍັງ. ທຳມະຊາດເລີຍເນາະ. ໝາກຫຸ່ງ ໂອ້ ບໍ່ຕຳໝາກຫຸ່ງກິນບໍ່? ໝາກຫຸ່ງນະ. ຫຼານເດ້ ຕັກເຂົ້າແລ້ວກໍກິນເຂົ້າ. ພໍ່ກິນເຂົ້າແລ້ວບໍ່? ສະບາຍດີພໍ່ເດີ. ໂດຍ ພໍ່ກັບອ້າຍນັ່ງຢູ່ພຸ້ນເນາະ. ສະບາຍດີ. ໂດຍ. ແມ່ເຖົ້າວ່າຫຍັງ? ແມ່ເຖົ້າວ່າ ຊິກິນຫຍັງເກາະ? ຂອງກິນນີ້ ພໍ່ເຮັດຫຍັງກິນ? ຜູ້ໃດເຮັດກິນຕອນເຊົ້ານະ? ຮະ? ກິນແຕ່ປາມື້ວານນີ້. ອໍ ພໍ່ເຮັດໄວ້ໃຫ້. ມາ ນ້ອງຫຼ້າວ່າຢາກເຂົ້າແລ້ວ ກິນເຂົ້າແລ້ວກໍຊິກຽມໄປໂຮງຮຽນແລ້ວໄດ໋ນີ້ນະ. ລ້າງມື. ກິນແລ້ວບໍ່ນີ້ເດັກນ້ອຍນີ້? ພໍ່ກິນແລ້ວບໍ່? ນ້ຳໝໍ້ແລ້ວບໍ່? ກິນແລ້ວ. ເອີ ນ້ຳໝໍ້ ກໍຕອນນ້ຳໝໍ້. ພໍ່ ນ້ຳໝໍ້ເຫຼືອ? ກໍບໍ່ຕອນນ້ຳໝໍ້ອະ. ກິນແລ້ວບໍ່? ຍັງບໍ່ກິນ. ຍັງບໍ່ໄດ້ກິນເທື່ອ. ອ້າຍນຶກບໍ່ທັນຢາກເທື່ອ. ເບິ່ງ ໃຫ້ FC ເບິ່ງນ້ອງຫຼ້າກິນເຂົ້າຊື່ໆ. ກິນເຂົ້າກັບນ້ຳແດ່. ກິນເຂົ້າກັບນ້ຳ. ແມ່ນບໍ່? ໃສ່ນ້ຳໄດ້ບໍ່? ໃສ່ໄດ້. ໃສ່ໄດ້. ເນາະ ອັນນີ້ຄືເຮືອນຄົວຂອງນ້ອງຫຼ້າເນາະ. ມຸງດ້ວຍຫຍ້າ ຝາໄມ້ເຫຍ ໄມ້ຮົກ ໄມ້ເຫຍ ໄມ້ໄຜ່ ໄມ້ຊາງ ພີ່ນ້ອງເນາະ. ເຢັນດີ. ຖ້າມຸງສັງກະສີນີ້ຮ້ອນເດ້ ຄັນມັນຕ່ຳໆຈັ່ງຊີ້ ພີ່ນ້ອງເນາະ. ມຸງບ້ານເຢັນເນາະ ເຢັນຈ້ອຍໆເນາະ. ອາຫານນີ້ມີອີ່ຫຍັງເດ້? ມີແຕ່ປາບໍ່ນ້ອຍ? ໂດຍ ມີແຕ່ປາ. ອໍ ກິນແຕ່ປາເນາະ ກັບນ້ຳແມ່ນບໍ່? ໂດຍ. ພໍ່ເຮັດຕັ້ງແຕ່ມື້ວານນີ້ແມ່ນບໍ່ນີ້? ຮະ? ເດັກນ້ອຍ ຍ່າໄດ້ກິນແລ້ວບໍ່? ຍ່າໄດ້ກິນເຂົ້າແລ້ວບໍ່? ຍ່າບໍ່ໄດ້ກິນເທື່ອ. ໄດ້ກິນເທື່ອ. ບອກລາວມາກິນ. ບໍ່ ອັນຍ່ານະ. ຍ່ານີ້. ຮະ? ຍ່າກິນເຂົ້າແລ້ວບໍ່? ພໍ່ໄດ້ຍິນ. ພໍ່ໄດ້ຍິນຫວາ? ຕ້ອງເວົ້າແຮງແມ່ນບໍ່? ແມ່ນ. ອໍ ເພາະຍ່າຍັງບໍ່ໄດ້ກິນ. ຍັງ. ຜູ້ໃດບໍ່ໄດ້ກິນກໍມາກິນເລີຍ ກິນສາມັກຄີ ກິນເຂົ້າສາມັກຄີ. ໃສ່ນ້ຳແມ່ນບໍ່ນ້ອຍ? ໂດຍ ໃສ່ນ້ຳ. ໂອ້ ນ້ຳຕົ້ມບໍ່? ນ້ຳຕົ້ມ. ເອົ້າ ນ້ຳດື່ມເດ້? ບໍ່ ບໍ່ຊື້. ກິນແຕ່ນ້ຳຕົ້ມ. ບໍ່ໄດ້ຊື້ນ້ຳດື່ມບໍ່ນ້ອຍ? ບໍ່. ເຮົາບໍ່ໄດ້ກິນນ້ຳດື່ມບໍ່? ບໍ່ ກິນແຕ່ນ້ຳຕົ້ມນີ້. ຮະ? ຄືບໍ່ຊື້ນ້ຳດື່ມກິນ? ເພາະວ່າຍ່າບໍ່ຄ່ອຍມັກກິນນະ. ເພາະວ່າເຮົາກິນແຕ່ນ້ຳຕົ້ມມັນດົນແລ້ວເນາະ ແລ້ວຍ່າບໍ່ລືມກິນ ກໍເລີຍບອກວ່າໃຫ້ຕົ້ມກິນເອົາ. ຊັ້ນກໍນ້ອງຫຼ້າບໍ່ໄດ້ກິນນ້ຳດື່ມ ພີ່ນ້ອງນະ ບໍ່ໄດ້ຊື້ນ້ຳດື່ມມາດື່ມມາກິນ ພີ່ນ້ອງເນາະ. ໂດຍ ໂດຍ ອ່ະ ກິນເລີຍ ກິນເລີຍ ລູກບໍ່ທັນຢາກເທື່ອ. ກິນ. ໃຫ້ FC ເບິ່ງພາເຂົ້າຂອງນ້ອງຫຼ້າຊື່ໆ ວ່ານ້ອງຫຼ້າກິນເຂົ້າແບບໃດນະ ຄືວ່າໜ້າຮັກງາມ. ຄືນ້ອງຫຼ້າບໍ່ໄດ້ກິນນ້ຳດື່ມ ມີແຕ່ຕັກເອົານ້ຳສ້າງເນາະ. ໂດຍ ແລ້ວກໍເອົາມາຕົ້ມ ຂ້າພະຍາດ. ກິນເຂົ້າ ນ້ອງໝໍ ນ້ອງໝໍມັງ ມາ ໜຶ່ງກິນເຂົ້າໄໝ? ມາ FC ກິນເຂົ້ານຳເດ້. ມາ FC ທຸກຄົນ ມາກິນເຂົ້ານຳກັນ. ເອົາ ມີແຕ່ພໍ່ກັບລູກກິນເຂົ້າ. ເອີ ພໍ່ກັບລູກ. ກິນຖ້ວຍດຽວກັນເນາະ ແມ່ນບໍ່? ໂດຍ. ມາ ມາ ລຶງ ແບບກິນແບບນີ້ແຕ່ນ້ອຍເນາະ. ແມ່ນ ກິນແບບນີ້. ປານິນເປັນຕາແຊບແທ້. ແມ່ນ. ກິນ ພໍ່ ແບບພໍ່ບໍ່ສະບາຍຕິ? ບໍ່ນະ ແມ່ນໄອ. ໄອແມ່ນບໍ່? ແມ່ນ ເຈັບຄໍໄອຢູ່. ເອີ ຫາຍໃຈແລ້ວມັນຈະຟືດໆຫັ້ນນະ. ອໍ ຟືດໆບໍ່? ເອີ ຄືແບບລາວເມື່ອຍເນາະ. ແມ່ນ ລາວກໍຕັ້ງເປັນແບບນີ້ມາດົນແລ້ວ. ເປັນດົນແລ້ວນະ? ເປັນດົນມາແລ້ວ. ອ້າວ ຄິດວ່າ ຊື້ຢາກິນກໍບໍ່ຫາຍນະ. ໄດ້ຫຼາຍປີແລ້ວບໍ່? ຫຼາຍປີແລ້ວກໍ ອໍ ໄດ້ 2 ປີ 3 ປີແລ້ວ. ໄປກວດແລ້ວ? ໄປກວດແລ້ວ ກໍເຄີຍໄປກວດຢູ່ ແຕ່ກິນຢາແລ້ວບໍ່ດີ. ອໍ ພໍ່ເປັນໄອ ພໍ່ເປັນໄອ. ເປັນໄອ ອໍ ເຈັບຄໍ. ເປັນໄອແລ້ວກໍເຈັບຄໍ ເປັນໄຂ້ແດ່ ເປັນໄຂ້ແດ່. ໄຂ້ໃຈຕິ? ເອີ ເປັນໄຂ້ແດ່. ບໍ່ໄດ້ຢູ່ເຮືອນຊື່ໆນະ. ມັນໄຂ້ໃຈໜຶ່ງ. ໄຂ້ໃຈ ໄຂ້ໃຈ ບໍ່ແມ່ນໄຂ້ ເປັນໄຂ້ ໄຂ້ໃຈໜຶ່ງ ໄຂ້ໃຈນະ. ໄຂ້ໃຈ ອົກຫັກ. ບໍ່ເຂົ້າໃຈ ເຈັບໃຈ. ຢອກພໍ່ເດີນນຳ. ເອີ ນີ້ເນາະພີ່ນ້ອງເນາະ ມີອັນປາເນາະ ເອີ ປາປີ້ງແມ່ນບໍ່? ແມ່ນ. ປີ້ງເອົາແມ່ນບໍ່? ປານິນພີ່ນ້ອງ ປານິນປີ້ງ ແລ້ວກໍມີຖ້ວຍເຂົ້າເຈົ້າແຊ່ນ້ຳເນາະ. ເອີ ນີ້ ນ້ອງຫຼ້າກິນເຂົ້າເຈົ້າເດີ ບໍ່ໄດ້ກິນເຂົ້າໜຽວເດ້. ໂດຍ. ເຂົ້າໜຽວກໍກິນບໍ່? ກິນ ຈິບເປົາ. ກິນ ເຕັມຖ້ວຍເລີຍເນາະ. ກິນໝົດຢູ່ບໍ່? ໝົດຢູ່ ທັງສອງຄົນ. ສອງຄົນໝົດຢູ່. ໂດຍ. ຜູ້ດຽວໝົດບໍ່? ຜູ້ດຽວບໍ່ຄ່ອຍໝົດ. ບໍ່ໝົດນະ. ໂດຍ. ອັນນີ້ແທ້ສາມຖ້ວຍ. ກິນຫຼາຍກໍເຫັນດີ. ອັນນີ້ກໍບໍ່ຕຸ້ຍໄດ໋ ກິນຫຼາຍປານນີ້ໄດ໋. ກໍບໍ່ຕຸ້ຍ. ບາງຄົນນີ້ກິນຫຼາຍກໍບໍ່ຕຸ້ຍ. ໂດຍ. ເປັນຕາແຊບ ກິນເຂົ້າແຊ່ນ້ຳ. ຖາມອັນຜູ້ສາວມົ້ງແຕ່ລະຄົນນີ້ ເຂົາວ່າກິນເຂົ້າແຊ່ນ້ຳ ກິນເຂົ້າກັບນ້ຳ ກິນເຂົ້າອາບນ້ຳ. ແມ່ນ. ເຂົ້າອາບນ້ຳ ເຂົ້ານີ້ມັນລົງອາບນ້ຳເດ້ຫັ້ນເນາະ. ແມ່ນ. ມັນລົງອາບນ້ຳຢູ່ຖ້ວຍຫັ້ນເດ້ ມັນມີນ້ຳ. ເອີ ທຳອິດອ້າຍຄິດຜິດ ຄິດວ່າແມ່ນອັນເຮົານີ້ນະ ຈັບຖ້ວຍແລ້ວກໍໄປລົງຫ້ວຍລົງນ້ຳຫັ້ນນະ ແລ້ວໄປກິນເຂົ້າຢູ່ນ້ຳຫັ້ນນະ ກິນເຂົ້າ. ແມ່ນແຫຼະ. ກິນເຂົ້າອັນ ນີ້ບາງຄົນເຂົາກໍກິນ ອາບນ້ຳນະ ກິນເຂົ້າອາບນ້ຳ. ເອີ. ຄົນລາວບໍ່ເຄີຍກິນອັນນີ້ເນາະ. ຄົນລາວນະ ກິນ ແຕ່ເຂົາບໍ່ໃສ່ນ້ຳ ຄົນລາວກິນເຂົ້າເຈົ້າ ເຂົາບໍ່ໃສ່ນ້ຳ ບໍ່ໃສ່ນ້ຳ. ເອີ ເຂົາກໍກິນທຳມະດານີ້ແຫຼະ. ບາງຄົນກໍກິນຫັ້ນແຫຼະ ເອີ ໃສ່ ແລ້ວກໍກິນ. ເອີ ຂຶ້ນກັບຜູ້ມັກຫັ້ນແຫຼະ. ເອີ ມັກໃສ່ນ້ຳກໍໃສ່ ເອີ ບາງຄົນກໍບໍ່ມັກໃສ່ ເອີ ແຕ່ກິນເຂົ້າເຈົ້າ ບໍ່ກິນເຂົ້າໜຽວ. ເຂົ້າໜຽວນີ້ແມ່ນຢູ່ລາຄາແພງ ແຕ່ວ່າເວລາເຮົາໄປຮຸ່ງໜ້ອຍດຽວມັນກໍຟູຂຶ້ນເນາະ ມັນຫຼາຍ ມັນໄດ້ຫຼາຍຫັ້ນນະ. ແມ່ນ. ເອີ ຄືເຂົ້າໜຽວ. ແຊບບໍ່ນ້ອງຫຼ້າ? ແຊບ. ແຊບ. ເອີ ນ້ອງຫຼ້າໄປສົ່ງໝູ່ຢູ່ເມືອງພຽງພີ່ນ້ອງເນາະ ຕະຫຼາດເມືອງພຽງ ໄປຊື້ເຄື່ອງເນາະ. ນ້ອງຫຼ້າບໍ່ໄດ້ຊື້ເຄື່ອງຈັກໂຕເລີຍ? ນ້ອງຫຼ້າປ່ຽນແຕ່ແຄ່ໂທລະສັບ. ອໍ ປ່ຽນແຄ່ໂທລະສັບ. ໂດຍ. ຕອນນັ້ນແມ່ນນ້ອງຫຼ້າວ່າຢາກໄດ້ເຂົ້າກິນເນາະ. ແມ່ນ. ແລ້ວຢາກໄດ້ຢ່າງອື່ນໄດ້ບໍ່? ຫື? ຢາກໄດ້ຢູ່. ຢາກໄດ້ຫຍັງ? ຄວາມຝັນ. ຢາກໄດ້ໂທລະສັບ. ຢາກໄດ້ໂທລະສັບໃໝ່ເຫລອ? ໂດຍ. ເພາະໂທລະສັບເກົ່ານີ້ໃຊ້ໄດ້ 4-5 ປີແລ້ວ. ເອົ້າ ໂທລະສັບເກົ່ານ້ອງຫຼ້ານະ? ໂດຍ. ເອົ້າ ມື້ນັ້ນກໍຄວາມຈຳເຕັມເດ້ເນາະ. ແມ່ນ. ຖ່າຍຮູບກໍໄດ້ຢູ່ບໍ່? ບໍ່ໄດ້ແລ້ວ. ບໍ່ໄດ້ແລ້ວ. ໂອ້ ໂດຍ ອີ່ຕົນເດ້ເນາະ. ໂທລະສັບນ້ອງຫຼ້າໃຊ້ມາໄດ້ 5-6 ປີແລ້ວວ່າຊັ້ນ. ເອີ ຈົນຄວາມຈຳເຕັມ. ແມ່ນ ໃຊ້ຕອນ ລົບຂະຫຍະອອກກໍຍັງຄືເກົ່າ. ແມ່ນ. ລົດຫຼາຍກໍບໍ່ໄດ້ເນາະ. ຂອງອ້າຍກໍມີແຕ່ 200 ປາຍ 256 ກິກ ໂທລະສັບອ້າຍຕອນນີ້. ໂດຍ. ໂທລະສັບເກົ່າມັນກໍ ໄອຄາວມັນເຕັມ ໄອໂຟນ ຄວາມຈຳກໍເຕັມ ໄອຄາວກໍເຕັມ ຖ່າຍຄລິບບໍ່ໄດ້ ຕັດຕໍ່ບໍ່ໄດ້ນະ. ໂດຍ. ຕອນນັ້ນອ້າຍເອົາອັນໂກໂປຣຖ່າຍ ເຫັນບໍ່? ກ້ອງຖ່າຍນ້ອຍໆຫັ້ນນະ. ຕອນນັ້ນນະ ຕອນອ້າຍຖ່າຍພວກນ້ອງໄປໂຮງຮຽນຫັ້ນນະ ເອົາອັນ ກໍຕອນນັ້ນກໍເຫັນດີຢູ່ ນ້ອງກໍງາມ. ແມ່ນ ແມ່ນ ແຈ້ງດີຢູ່. ເຮັດໃຫ້ເວລາມີແສງ ມັນໄດ້ແສງຫຼາຍໆ ເຫັນມັນກໍຂາວຫັ້ນນະ. ແມ່ນ. ໂຕອັນໂທລະສັບຊຳຊຸງທີ່ອ້າຍຖ່າຍປັດຈຸບັນນີ້ ມັນອອກເຫຼືອງໆຈັກໜ້ອຍເດ້ນະ. ແມ່ນ. ແຕ່ມັນ ໄຟມັນກຸ້ມຊື່ ຫຼິ້ນເບິດມື້ກໍບໍ່ເບິດ. ໂດຍ. ທັງຖ່າຍຮູບ ຖ່າຍຄລິບ ຕັດຕໍ່ອີກ. ຜູ້ໃດປີ້ງປາ? ຫື? ຜູ້ໃດເຮັດນະ? ພໍ່. ພໍ່ເຮັດ? ໂດຍ ພໍ່ປີ້ງມື້ວານ. ນ້ອງຫຼ້າເຮັດຫຍັງຊັ້ນ? ຫື? ນ້ອງຫຼ້າເຮັດຫຍັງ? ເຮັດເຂົ້າ. ຫຸງເຂົ້າ. ໂດຍ. ຄືວ່າບໍ່ເຫັນແມ່ຢູ່ເຮືອນເດ້ເນາະ. ໄປຂາຍເຄື່ອງ. ແມ່ຂາຍເຄື່ອງຕະຫຼອດນະ ຢູ່ຕະຫຼາດ. ແມ່ຂາຍຫຍັງຢູ່ຕະຫຼາດ? ຂາຍສາລີ. ຂາຍສາລີ. ໂດຍ. ອໍ ມື້ໜຶ່ງນີ້ແມ່ໄດ້ຫຼາຍບໍ່? ກໍໄດ້ 200,000 ປາຍເນາະ. 200,000 ປາຍ. ໂດຍ. ອໍ 200,000 ຊື່ 200,000 ປາຍກໍປະມານ 300 ກວ່າບາດພີ່ນ້ອງເນາະ. ແມ່ນ້ອງຫຼ້າໄປຂາຍເຄື່ອງ ບໍ່ໄດ້ໄປໄຮ່ແລ້ວບໍ່? ພໍ່ກໍບໍ່ໄດ້ໄປໄຮ່. ພໍ່ບໍ່ສະບາຍແລ້ວບໍ່ໄດ້ໄປ. ບໍ່ ພໍ່ບໍ່ໄດ້ໄປ. ໂດຍ. ອໍ ໄດ້ຢູ່ໄດ້ຫຼາຍມື້ແລ້ວບໍ່? ຫຼາຍເດືອນແລ້ວບໍ່? ຫຼາຍມື້ແລ້ວ ໄດ້ອາທິດປາຍແລ້ວ. ອໍ ມັນກໍໄປກວດເນາະ. ເງິນທີ່ FC ເອົາໃຫ້ກໍໃຊ້ໃຫ້ເປັນປະໂຫຍດ ບໍ່ຕ້ອງຊື້ເຫຼົ້າຊື້ເບຍກິນ. ເວົ້າແລ້ວເວົ້າອີກ. ບໍ່ໄປກວດເບິ່ງ. ສ່ວນຫຼາຍນີ້ໄອແລ້ວກໍຫາຍໃຈຟືດນະ ມັນຍ່າງ ມັນຍ່າງຍາກ ເມື່ອຍ. ຍ່າງໄປໜ້ອຍໜຶ່ງແລ້ວເມື່ອຍ. ເມື່ອຍ. ຍ່າງໄປແລ້ວຫາຍໃຈຟືດ ແລ້ວຍ່າງໄປແລ້ວມັນເມື່ອຍ ຫາຍໃຈບໍ່ໄດ້ ແລ້ວກໍຍາກ. ໂດຍ. ວິນຫົວ. ວິນຫົວ. ວິນຫົວຂຶ້ນ. ໂດຍ. ນ້ອງຫຼ້າຕັກເຂົ້າມາອີກແລ້ວ ກິນຫຼາຍໆ ໃຫ້ໃຫຍ່ໄວໆ. ແມ່ນ. ຍ່າງໄປໜ້ອຍໜຶ່ງແລ້ວກໍເມື່ອຍ. ບໍ່ໄປກວດເບິ່ງ ບາງທີອາດຈະເປັນໂລກອີ່ຫຍັງໃດ. ບໍ່ໄປກວດເບິ່ງ ໃຫ້ເຂົາກວດ. ຍັງບໍ່ໄດ້ພາໄປ. ບາງທີອາດຈະເປັນນັ້ນກໍ ມັນເມື່ອຍແບບນີ້ ມັນເປັນວັນນະໂລກມັນຫຍັງຫັ້ນນະ. ໂດຍ. ໄດ້ 20 ປາຍປີມານີ້ນະ ບໍ່ໄດ້ເຂົ້າໂຮງໝໍນະ. ເອົາ ຄືບໍ່ໄປ ໄປກວດແຕ່ຢູ່ຫຍັງກໍໂຮງໝໍທີ່ເຂົາເຫັນຕົ້ນທາງຫັ້ນນະ ບໍ່ໄດ້ເປັນໂຮງໝໍຫຍັງນະ ກໍໄປຊື້ຢາຢູ່ ແຕ່ວ່າກິນຢູ່ ແຕ່ວ່າບໍ່ໄດ້ດີ. ອໍ ໄດ້ໄປນອນຢູ່ໂຮງໝໍຫຍັງ ໄດ້ບໍ່ໄດ້ໄປ. ອໍ ເຂົາກໍວາງຢາໃຫ້ບໍ່? ແມ່ນ ເອົາແຕ່ວາງຢາໃຫ້ຊື່. ໂດຍ. ແຕ່ລາວກໍກິນເຂົ້າແຊບຢູ່ເນາະ. ແມ່ນ. ຫາຍດີໄວໆເດີພໍ່ເດີ. ຫາຍດີໄວໆເດີ. ນ້ອງຫຼ້າເດີ ອ້າຍກັບກ່ອນເນາະ. ໂດຍ. ກັບກ່ອນ ບາງທີຕອນແລງອາດຈະກັບມາອີກ ເອົາຂະໜົມໃຫ້ນ້ອງຫຼ້າ. ໂດຍ. ເບິ່ງກ່ອນ ຄັນວ່າງໆ. ໂອເຄພີ່ນ້ອງເນາະ ດຽວບ່າວນຶກກໍຊິເດີນທາງກັບບ້ານກ່ອນເນາະ. ມັນກໍບໍ່ມືດບໍ່ຄ່ຳ ແຕ່ວ່າບ່າວນຶກມີວຽກເດ້ໜ້ອຍໜຶ່ງຢູ່ບ້ານພີ່ນ້ອງເນາະ. ໂອເຄ ເອົາ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ສຳລັບຄລິບນີ້ ບ່າວນຶກກັບນ້ອງຫຼ້າ ແລ້ວກະພໍ່ນ້ອງຫຼ້າເນາະ ຂໍລາພໍ່ແມ່ພີ່ນ້ອງໄປກ່ອນ ແລ້ວພົບກັນໃນຄລິບຕໍ່ໄປເດີ. ສະບາຍດີນ້ອງຫຼ້າ. ສະບາຍດີ. ບາຍບາຍ. ພໍ່ ໄປກ່ອນເດີ. ໂດຍ ບາຍບາຍ. ເດີ. ໂອ້ຍ ໄປ.